ວ່າການກະຊວງປ້ອງກັນຄວາມສະຫງົບໄດ້ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນວັນທີ 23 ເມສາ 2026 ລະຫວ່າງ ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບຜູ້ເກົ່າ ແລະ ພົນຈັດຕະວາ ອະນຸເດດ ຄູນຄຳ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບຜູ້ໃໝ່, ມີພົນຕີ ໜູຈອນ ກ້ອນທອງດຳ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຕາງໜ້າບັນດາກົມໃຫຍ່ຫ້ອງວ່າການ ແລະ ນາຍຕຳຫຼວດຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ພົນຕີ ສຸລິນະ ແກ້ວປະເສີດ ໄດ້ຍົກໃຫ້ເຫັນຜົນສຳເລັດຕະຫຼອດໄລຍະຜ່ານມາ ໃນການເປັນຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ເຊິ່ງໄດ້ພ້ອມກັບຄະນະພັກ, ຄະນະນຳຫ້ອງວ່າການ ໃນການນຳພາຊີ້ນຳປັບປຸງກົມກອງ, ຄົ້ນຄວ້າ, ຄົ້ນຄິດ, ເປັນເສນາທິການໃຫ້ແກ່ກະຊວງປ້ອງກັນຄວາມສະຫງົບ ໃນການປະຕິບັດໜ້າທີ່ວຽກງານວິຊາສະເພາະຢ່າງຕັ້ງໜ້າ, ທັງປະກອບສ່ວນໃນການປັບປຸງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ມີຜົນສຳເລັດເປັນກ້າວໆມາ. ໄດ້ນຳພາສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດຢ່າງເປັນລະບົບຕໍ່ເນື່ອງ, ນຳພາຊີ້ນຳບັນດາກົມຄົ້ນຄວ້າເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນມະຕິ, ຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ. ໂອກາດດັ່ງກ່າວ, ພົນຈັດຕະວາ ອະນຸເດດ ຄູນຄຳ ໄດ້ຂຶ້ນກ່າວຮັບໜ້າທີ່, ເຊິ່ງທ່ານມີຄຳເຫັນວ່າ ຈະສືບຕໍ່ຜັນຂະຫຍາຍທາດແທ້ມູນເຊື້ອ ແລະ ຜົນງານທີ່ຫົວໜ້າຫ້ອງວ່າການຜູ້ເກົ່າຍາດມາ, ພ້ອມທັງຈະສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານພາຍໃນເປັນປົກກະຕິຕໍ່ເນື່ອງ, ຫ້າວຫັນໃນການປະຕິບັດໜ້າທີ່ວິຊາສະເພາະ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ສືບຕໍ່ປັບປຸງກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ສຸມໃສ່ແກ້ໄຂຂໍ້ຄົງຄ້າງໃຫ້ສຳເລັດຕາມການມອບໝາຍ. ຈາກນັ້ນໃນພິທີ, ທ່ານຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ, ໂດຍມີທ່ານຮອງລັດຖະມົນຕີຕາງໜ້າຈາກບັນດາກົມໃຫຍ່ຫ້ອງວ່າການເຂົ້າຮ່ວມເປັນສັກຂີພະຍານ.